ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ລົງພົບປະພະນັກງານຫຼັກແຫຼ່ງກະຊວງສຶກສາທິການ ແລະ ກິລາ. ວັນທີ 26 ມີນາ 2025 ທີ່ສະໂມສອນມະຫາວິທະຍາໄລແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ລົງພົບປະພະນັກງານຫຼັກແຫຼ່ງກະຊວງສຶກສາທິການ ແລະ ກິລາ ເພື່ອເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ໃຫ້ກຽດນຳພາໂດຍທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ປະທານສະພາແຫ່ງຊາດ, ພ້ອມດ້ວຍຄະນະສີ່ທ່ານ, ມີບັນດາການນຳຂັ້ນສູງກະຊວງສຶກສາທິການ ແລະ ກິລາ, ຜູ້ບໍລິຫານການສຶກສາ ແລະ ກິລາທຸກຂັ້ນ, ພະນັກງານຫຼັກແຫຼ່ງ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານບົດສັງລວມບັນດາເນື້ອໃນເອກະສານກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ເຊິ່ງກອງປະຊຸມໄດ້ພິຈາລະນາຮັບຮອງເອົາບັນຫາສຳຄັນຂອງຊາດ ເປັນຕົ້ນແມ່ນ ວຽກງານລັດຖະບານ, ວຽກງານຂອງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ, ວຽກງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ, ວຽກງານຂອງສະພາແຫ່ງຊາດ, ວຽກງານສ້າງ ແລະ ປັບປຸງກົດໝາຍຈຳນວນເກົ້າສະບັບ, ວຽກງານການປັບປຸງບຸກຄະລາກອນ ແລະ ຜ່ານບົດສັງລວມບາງຂໍ້ມູນເນື້ອໃນເອກະສານກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດ ນະຄອນຫຼວງວຽງຈັນຊຸດທີ 2 ເຊິ່ງກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນຂອງນະຄອນຫຼວງວຽງຈັນ, ໂດຍຮັບຮອງເອົາບົດລາຍງານຂອງອົງການປົກຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025, ແຜນຄາດຄະເນການນຳໃຊ້ເງິນເກີນແຜນປະຈຳປີ 2024 ແລະ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດຢູ່ນະຄອນຫຼວງວຽງຈັນ, ຮັບຮອງບົດລາຍງານການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ຮັບຮອງເອົາວຽກງານການກວດສອບປະຈຳພາກກາງ ແລະ ວຽກງານອົງການກວດກາລັດນະຄອນຫຼວງວຽງຈັນ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດ ແລະ ແຜນການເຄື່ອນໄຫວປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2, ຮັບຮອງເອົາວຽກງານນິຕິກຳສ້າງໃໝ່ຈຳນວນສອງສະບັບ ແລະ ປະເມີນນິຕິກຳທີ່ສະພາປະຊາຊົນໄດ້ຮັບຮອງເອົາໃນໄລຍະຜ່ານມາຈຳນວນສອງສະບັບ, ຮັບຟັງການລາຍງານຊີ້ແຈງບັນຫາຕ່າງໆຂອງນະຄອນຫຼວງວຽງຈັນຈຳນວນ 14 ເນື້ອໃນ, ພ້ອມທັງສົນທະນາແລກປ່ຽນຄຳຄິດຄຳເຫັນ ຫຼື ຄຳສະເໜີຕ່າງໆຕໍ່ສະພາແຫ່ງຊາດນຳອີກ.